ສະບາຍດີທຸກຄົນ, ມື້ນີ້ນຸດເອງຈະມາຕອບຄຳຖາມ ຊຶ່ງມີນ້ອງຄົນໜຶ່ງຖາມເຂົ້າມາເນາະ ວ່າໃຫ້ນຸດເອງແນະນຳໃນເລື່ອງຂອງການບໍລິຫານທຶນໃຫ້ຢູ່ລອດໃນ 1 ອາທິດ ຫຼືວ່າ 1 ເດືອນ. ຊຶ່ງນຸດກໍບໍ່ແນ່ໃຈເນາະວ່າລາວວາງທຶນໄວ້ເທົ່າໃດຫັ້ນນະ. ດຽວມື້ນີ້ນຸດຈະມາຍົກຕົວຢ່າງວ່າທຶນ 100 USDT ຫຼືວ່າ 100 ດອນ ເຮົາຈະບໍລິຫານແບບໃດ ແລະ ເຮົາຈະວາງການເດີນເງິນແບບໃດ ເພື່ອໃຫ້ເຮົາຢູ່ລອດ ຫຼືວ່າສາມາດເກັບກຳໄລໄດ້ພາຍໃນ 1 ອາທິດ ຫຼືວ່າ 1 ເດືອນ. ກ່ອນອື່ນໝົດ, ເຮົາຕ້ອງມີຄວາມຮູ້ ແລະ ມີເທັກນິກການເທຣດກ່ອນ ແລະ ທີ່ສຳຄັນ ເຮົາຕ້ອງມີແຜນການເທຣດເປັນຂອງຕົວເອງ ແລະ ທີ່ສຳຄັນ ເຈົ້າຕ້ອງຮູ້ວ່າເຈົ້າສາມາດຍອມຕັດຂາດທຶນ ຫຼືວ່າສາມາດຍອມຮັບຄວາມສ່ຽງທີ່ຈະຂາດທຶນໄດ້ຫຼາຍໜ້ອຍສ່ຳໃດຕໍ່ມື້. ຕໍ່ມາກໍຈະມາຕັ້ງກຳໄລໃນແຕ່ລະມື້ວ່າເຮົາຕ້ອງການກຳໄລເທົ່າໃດຕໍ່ມື້. ຊຶ່ງນຸດເອງແນະນຳໃຫ້ສຳລັບມືໃໝ່ຊະເນາະ, ມືໃໝ່ທີ່ເຂົ້າມາຮຽນຮູ້ນີ້ນະ ລອງເກັບມື້ລະ 5 ຫາ 10 ເປີເຊັນຕໍ່ມື້ກ່ອນ. ຖ້າເປັນມືໃໝ່ໆເລີຍນີ້ນະ ແນະນຳໃຫ້ເລີ່ມເກັບ 1 ຫຼຽນ 2 ຫຼຽນຕໍ່ມື້ກ່ອນ. ຫຼັງຈາກນັ້ນ ເຮົາຈຶ່ງຂະຫຍັບເປົ້າໝາຍຂຶ້ນໄປໃນເທື່ອລະຂັ້ນ. ເພາະວ່າເຮົາຈະເລີ່ມຈາກໜ້ອຍຫາຫຼາຍ, ເຮົາຈະບໍ່ເລີ່ມຈາກຫຼາຍຫາໜ້ອຍ. ເປັນຫຍັງຈຶ່ງວ່າເລີ່ມຈາກໜ້ອຍຫາຫຼາຍ? ການເກັບຈາກໜ້ອຍຫາຫຼາຍ, ໜຶ່ງ ມັນຈະເຮັດໃຫ້ເຮົາຮຽນຮູ້ຢູ່ໃນຕະຫຼາດໄປໃນໂຕເລີຍ ແລະ ຈະເຮັດໃຫ້ເຮົາເຕີບໂຕໄດ້ໄວຂຶ້ນ ແລະ ເມື່ອໃດເວລາທີ່ເຮົາຜິດພາດ ຫຼືວ່າເວລາທີ່ເຮົາຂາດທຶນ, ເຮົາບໍ່ຄວນຍອມຖິ້ມເງິນສ່ວນນັ້ນໄປແບບຖິ້ມໆເສຍໆ. ເວລາເຮົາຂາດທຶນ, ເຮົາຕ້ອງຮຽນຮູ້ຈາກມັນວ່າ ເປັນຫຍັງເຮົາຄືຂາດທຶນຈາກຈຸດນີ້ ແລະ ເຮົາຈະແກ້ໄຂແບບໃດເພື່ອບໍ່ໃຫ້ມັນເປັນແບບເກົ່າອີກ. ສຳລັບການຂາດທຶນເປັນສິ່ງໜຶ່ງທີ່ຄົນເຮົາປາສະຈາກບໍ່ໄດ້. ນຸດເອງກໍຍັງປາສະຈາກຈາກການຂາດທຶນບໍ່ໄດ້. ທີ່ສຳຄັນ ເຮົາຈະຈັດການຕົວເອງແບບໃດເນາະ. ໃນງົບ 100 ດອນ, ນຸດເອງແນະນຳໃຫ້ເດີນເງິນສະເໝີໄປກ່ອນ. ສຳລັບການເທຣດ binary option ເນາະ ກໍຄືແນະນຳໃຫ້ເດີນສະເໝີເລີຍ. ເພາະວ່າໃນງົບ 100 ນີ້ ການທີ່ເຮົາຊິໄປເດີນແບບຄູນເງິນ ຖາມວ່າເດີນໄດ້ບໍ່? ໄດ້, ແຕ່ຄວາມສ່ຽງມັນກໍສູງຕາມເຊັ່ນດຽວກັນ. ສະນັ້ນ ການທີ່ເຮົາເດີນແບບເດີນເງິນສະເໝີນີ້ຈະເຊຟຕົວເອງທີ່ສຸດເລີຍ. ຖ້າຫາກວ່າເດີນ 2 ຫຼຽນໄດ້ເສຍ ກໍຈະເດີນ 2 ຫຼຽນສະເໝີເລີຍເນາະ, ແນະນຳໃຫ້ເດີນສະເໝີເລີຍເດີ້.